ນ້ຳໄຫຼບໍ່ຖ້າປາ, ເວລາບໍ່ຖ້າຄົນ. ເພາະສະນັ້ນເນາະ, ໃນວັນນີ້ເຮົາມີຊີວິດຢູ່, ວິນາທີນີ້, ວັນນີ້, ຢາກເຮັດຫຍັງໃຫ້ເຮົາເຮັດ. ຖ້າມັນບໍ່ເຮັດໃຫ້ໃຜເດືອດຮ້ອນ, ຖ້າເຮັດແລ້ວມັນບໍ່ໄດ້ຜິດ, ເຮັດໃນສິ່ງທີ່ມີຄວາມສຸກ, ເພາະວ່າເຮົາແນມບໍ່ເຫັນອະນາຄົດ. ເຮົາບໍ່ຮູ້ວ່າມື້ອື່ນ ຫຼື ມື້ແລງເນີ້ຍ ມັນຊິເກີດອີ່ຫຍັງຂຶ້ນກັບຊີວິດເຮົາຫຼືບໍ່, ເຮົາຊິໄດ້ຮັບຜົນກະທົບຈາກໂຕເຮົາເອງ ຫຼື ຈາກຄົນອື່ນ ດ້ວຍສະຖານະການ ດ້ວຍວິກິດອີ່ຫຍັງ ເຮົາກໍບໍ່ຮູ້. ແຕ່ຢາກບອກທຸກຄົນວ່າ ສິ່ງທີ່ເຮົາມີຢູ່ຕອນນີ້ເນີ້ຍ ວິນາທີນີ້ເນີ້ຍ ທຸກສິ່ງທຸກຢ່າງຄືຄວາມໂຊກດີຂອງເຮົານະ. ບາງຄົນອາດຈະເນາະ ມີພໍ່ແມ່ທີ່ເຮົາຍັງສາມາດລ້ຽງດູຕອບແທນບຸນຄຸນເພິ່ນໄດ້ເນາະ, ເຮົາກໍຈົ່ງ ເອີ້ນວ່າດູແລໃສ່ໃຈ ຮັກເພິ່ນໃຫ້ຫຼາຍໆ, ດູແລເພິ່ນໃຫ້ດີໆ ໃນວັນທີ່ເຮົາຍັງມີໂອກາດ. ມີຄົນບອກສົມວ່າ ເອື້ອຍສົມ ເຈົ້າເວົ້າເກັ່ງເນາະ, ເຈົ້າເວົ້າຄືເນາະ, ເຈົ້າເຮັດຫຍັງ ເຈົ້າແບບ ຄືເຂົາໝາຍເຖິງແບບວ່າ ນີ້ແຫຼະ ຄືຕອນສົມອອກມາເວົ້າຈັ່ງຊີ້ນະທຸກຄົນ, ເຂົາວ່າສົມເນີ້ຍເວົ້າເກັ່ງ, ສົມມີພອນສະຫວັນດ້ານນີ້, ແຕ່ສົມຢາກບອກວ່າທີ່ຈິງອະ ຄືຢາກບອກວ່າທຸກຄົນຍ່ອມມີຂໍ້ດີໃນໂຕຂອງໂຕເອງຢູ່ແລ້ວເນາະ, ພຽງແຕ່ວ່າເຮົາຄົ້ນຫາໂຕເອງໃຫ້ເຮົາເຈີ. ຖາມວ່າສົມເຊື່ອໂຕເອງຢູ່ບໍ່? ສົມກໍບໍ່ເຊື່ອ 100% ນະ, ແຕ່ກໍຄິດວ່າ ແຕ່ວ່າແລກໆກໍບໍ່ກ້າ, ແຕ່ເຮົາເປັນຫຍັງເຮົາຄືຍັງເວົ້າໄດ້ຊັ້ນຊີ້? ແຕ່ສິ່ງທີ່ສົມບອກນີ້ຄືແຕ່ລະຄົນນະ, ບາງຄົນອາດຈະມີຄວາມຝັນຢາກເຮັດອັນນັ້ນ ຢາກເຮັດອັນນີ້, ອາດຈະນ້ອຍຫຼືຈະໃຫຍ່, ແຕ່ວ່າມັນເປັນສິ່ງທີ່ເຮົາຢາກເຮັດ, ສິ່ງທີ່ເຮົາຕ້ອງການ, ແຕ່ມັນມີອີ່ຫຍັງແບບຄວາມຄິດຂອງເຮົາເອງຫັ້ນນະ, ມັນມາດຶງເຮົາໄວ້ວ່າ ເຮີ້ຍ ມັນບໍ່ຄື, ເຮີ້ຍ ຄົນອື່ນເຂົາຊິຄິດໃສ່ຈັ່ງຊີ້ບໍ່? ເຂົາຊິຄິດກັບເຮົາແບບໃດ? ເຮົາເວົ້າອອກມາມັນຕະຫຼົກບໍ່? ຄືເຮົາຢາກໄປເຮັດອັນນັ້ນແຫຼະ ເຈີຄົນດັກວ່າຊີ້ນະ. ສົມມຸດເຮົາວ່າເຮົາຢາກເມືອເຮັດນັ້ນເຮັດນີ້ເນາະ, ເຮົາຢາກສ້າງອັນນັ້ນສ້າງອັນນີ້ ແລ້ວກໍ ໂອ້ຍ ລົ້ມເຫຼວ, ອັນ ເຮັດໄປໂລດ ເສຍເງິນຖິ້ມຊື່ໆດອກ, ມຶງລົງທຶນໄປໂລດ ຊັ້ນຊີ້. ຢາກບອກທຸກຄົນວ່າ ເຮົາຢ່າເອົາສຽງຂອງຄົນອື່ນນະມາຕັດສິນເນາະ, ເພາະວ່າເຮົາເກີດມາ ເຮົາມີແຄ່ຊີວິດດຽວຫັ້ນນະ, ເຮົາເກີດມາເປັນຄົນແລ້ວ ຢາກເຮັດຫຍັງກະໃຫ້ເຮັດຈັ່ງຊີ້ນະເນາະ. ສົມກະຄິດວ່າ ຄືເຮົາບໍ່ຮູ້ ຄືສົມເວົ້າຫັ້ນແຫຼະວ່າ ເຮົາຊິຕາຍມື້ໃດເນາະ, ເຮົາແນມບໍ່ເຫັນທຸກຄົນ. ແຕ່ຖ້າເຮົາປຽບສະເໝືອນ ເຮົາລອງຄິດກັບໄປວ່າ ວັນນີ້ເຮົາບໍ່ຢູ່ແລ້ວເດ້, ຄືຕອນເນີ້ຍ ເຮົາຕາຍແລ້ວ ວິນຍານເຮົາອອກມາແລ້ວ ເຮົາບໍ່ສາມາດທີ່ຈະເຮັດອີ່ຫຍັງໄດ້ ແລະ ເຮົາຊິໄດ້ແຕ່ໄຫ້ ເສຍໃຈ ຟູມຟາຍ ເສຍດາຍວັນເວລາທີ່ຜ່ານມາ ທີ່ເຮົາມີຊີວິດຢູ່ ແລະ ເຮົາບໍ່ໄດ້ເຮັດເນາະ. ຢາກຈະເປັນກຳລັງໃຈໃຫ້ທຸກຄົນ ຄ່ອຍເຮັດ ຄ່ອຍເປັນ ຄ່ອຍໄປນຳກັນ. ສົມກໍເປັນຄົນໜຶ່ງເນາະ ກໍຊິພັດທະນາຕົວເອງໄປນຳກັນທຸກຄົນ. ວ່າຄວາມຝັນຂອງເຮົາຄືອີ່ຫຍັງກໍເຮັດໄປເນາະ ໂດຍທີ່ບໍ່ສົນໃຈຄົນອື່ນ, ໃຫ້ຍຶດເອົາຕົວເອງເປັນຫຼັກ, ສົນໃຈໂຕເຮົາເອງ. ເຮົາເອງນະ ຄິດກັບໂຕເຮົາເອງນີ້ຈັ່ງໃດ, ນັ້ນແຫຼະຄືສຳຄັນ. ຢ່າສົນເນາະວ່າຄົນອື່ນເຂົາຊິຄິດກັບເຮົາຈັ່ງໃດ. ໄປທຸກຄົນ ອັນເຂົາເອີ້ນວ່າເປີດມ່ານ ເປີດມ່ານອັນຄວາມຢ້ານຄວາມກົວນີ້ໄປນຳກັນເນາະ, ໄປນຳກັນກັບສົມເດີທຸກຄົນ.